ວັນທີ 5 ພະຈິກ 2025 ນີ້, ໜ່ວຍສະຫະພັນແມ່ຍິງຫ້ອງເສນາທິການກອງບັນຊາການທະຫານແຂວງໄຊຍະບູລີ ໄດ້ເປີດກອງປະຊຸມສະຫຼຸບການຈັດຕັ້ງປະຕິບັດຂໍ້ແຂ່ງຂັນ 3D ປະຈຳປີ 2025 ໂດຍການເປັນປະທານຂອງສະຫາຍພັນໂທ ທອງວັນ ສຸກສະຫວັນ ຄະນະພັກກອງບັນຊາການ, ຮອງຫົວໜ້າຫ້ອງເສນາທິການກອງບັນຊາການທະຫານແຂວງໄຊຍະບູລີ, ມີສະຫາຍພັນຕີ ນາງ ພັນດີ ໃຈດີ ຮອງຫົວໜ້າພະແນກສະຫະພັນແມ່ຍິງກອງບັນຊາການທະຫານແຂວງ, ມີຄະນະໜ່ວຍສະຫະພັນແມ່ຍິງ ຕະຫຼອດຮອດສະມາຊິກສະຫະພັນແມ່ຍິງພາຍໃນໜ່ວຍ ແລະ ແຂກຖືກເຊີນເຂົ້າຮ່ວມ. ສະຫາຍຮ້ອຍເອກ ນາງ ລັດດາວອນ ມາລາ ເລຂາໜ່ວຍສະຫະພັນແມ່ຍິງຫ້ອງເສນາທິການກອງບັນຊາການທະຫານແຂວງໄຊຍະບູລີ ໄດ້ຂຶ້ນຜ່ານບົດສະຫຼຸບການຈັດຕັ້ງປະຕິບັດຂໍ້ແຂ່ງຂັນ 3D ໄລຍະ 1 ປີຜ່ານມາ, ໂດຍໄດ້ຍົກໃຫ້ເຫັນຜົນງານທີ່ຄະນະໜ່ວຍສະຫະພັນແມ່ຍິງໄດ້ນຳພາຊີ້ນຳຈັດຕັ້ງປະຕິບັດໃນຄຳຂວັນຂໍ້ແຂ່ງຂັນ 3D ທີ່ຈະຕ້ອງໄດ້ເສີມຂະຫຍາຍ ແລະ ຍົກສູງບົດບາດການນຳພາຂອງຕົນຕໍ່ໜ້າທີ່ການເມືອງທີ່ໄດ້ຮັບມອບໝາຍ, ເຊິ່ງໄດ້ຮັບຜົນສຳເລັດເປັນຢ່າງດີ. ບົນພື້ນຖານພະນັກງານສະມາຊິກສະຫະພັນແມ່ຍິງແມ່ນມີແນວຄິດການເມືອງໜັກແໜ້ນ, ມີຄວາມອຸ່ນອຽນທຸ່ນທ່ຽງ, ເຊື່ອໝັ້ນຕໍ່ການນຳພາຂອງກົມກອງ, ເປັນກຳລັງແຮງອັນສຳຄັນປະກອບສ່ວນເຮັດສຳເລັດໜ້າທີ່ຢ່າງເປັນຂະບວນຟົດຟື້ນ ແລະ ກວ້າງຂວາງ, ພ້ອມທັງເຮັດສຳເລັດໜ້າທີ່ການເມືອງຕາມການມອບໝາຍ, ເອົາໃຈໃສ່ປັບປຸງກໍ່ສ້າງໜ່ວຍ ກໍຄືບັນດາສະຫາຍສະມາຊິກສະຫະພັນແມ່ຍິງພາຍໃນໜ່ວຍ, ໂດຍຕິດພັນກັບເນື້ອໃນຂໍ້ແຂ່ງຂັນ 3D ທີ່ສູນກາງສະຫະພັນແມ່ຍິງລາວວາງອອກ, ໄດ້ເຊື່ອມຊຶມຂໍ້ແຂ່ງຂັນ 3D 12 ຄັ້ງ, ມີຜູ້ເຂົ້າຮ່ວມ 120 ເທື່ອສະຫາຍ, ສາມາດຕີລາຄາການຈັດຕັ້ງປະຕິບັດຂໍ້ແຂ່ງຂັນ 3D ຂອງໜ່ວຍໄດ້ຄື ພົນລະເມືອງດີໄດ້ 100 ສ່ວນຮ້ອຍ, ພັດທະນາດີ 93.14 ສ່ວນຮ້ອຍ, ສ້າງຄອບຄົວດີ 83.33 ສ່ວນຮ້ອຍ ແລະ ສະມາຊິກພາຍໃນໜ່ວຍປະເພດ 1 ກວມເອົາ 100 ສ່ວນຮ້ອຍ. ນອກຈາກນັ້ນ, ເອື້ອຍນ້ອງສະຫະພັນແມ່ຍິງກໍໄດ້ສ້າງເສດຖະກິດແກ້ໄຂຊີວິດການເປັນຢູ່ ດ້ວຍການປູກຝັງລ້ຽງສັດຕາມເງື່ອນໄຂຕົວຈິງຂອງກົມກອງ ແລະ ຄອບຄົວ.